ຝັ່ງເບື້ອງນີ້ກະຕາຍພາຍຫຼາຍຕົ້ນເນາະພີ່ນ້ອງ. ນີ້ຕົ້ນນີ້ກະໃສ່ປູນຂາວກະບໍ່ຫາຍພີ່ນ້ອງເອີຍ. ດຽວຊິມາຂຸດຕົ້ນນີ້ອອກພີ່ນ້ອງ. ໂຕນີ້ດຽວຖ້າຕັດເຄືອມັນອອກກ່ອນເນາະ ຈັ່ງຊິຂຸດພີ່ນ້ອງ ຕົ້ນນີ້ກັບຕົ້ນນີ້ ແລ້ວກະຕົ້ນນະ. ດຽວຊິມາຂຸດໂຕນີ້ອອກກ່ອນເນາະ ຂຸດອອກແລ້ວກະຊິປູກໃໝ່ພີ່ນ້ອງ. ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄພຄົນໄກບ້ານຄືເກົ່າເດີພີ່ນ້ອງ. ກັບບັນຍາກາດຍາມເຊົ້າໆເນາະພີ່ນ້ອງ. ມື້ນີ້ກະຊິມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ກ່ອນອື່ນກະຝາກເປັນກຳລັງໃຈໃຫ້ບ່າວໄພແດ່ເດີພີ່ນ້ອງ. ມື້ນີ້ກະຊິມາຂຸດຕົ້ນກ້ວຍອອກເນາະພີ່ນ້ອງ ໂຕທີ່ມັນຕາຍພາຍເນາະ ໂຕທີ່ມັນເຫຼືອງມັນຕາຍພາຍພີ່ນ້ອງ ຕ້ອງຂຸດອອກແລ້ວກະປູກໃໝ່ພີ່ນ້ອງເອີຍ. ຄັນບໍ່ຂຸດອອກບັດໜໍ່ໂຕມັນຂຶ້ນມາໃໝ່ ພໍມັນໃຫຍ່ແດ່ມັນກະເຫຼືອງຄືເກົ່າພີ່ນ້ອງ ເພາະວ່າມັນມີເຊື້ອໂລກເນາະ ເຊື້ອລາ ເຊື້ອອັນນັ້ນເນາະພີ່ນ້ອງ. ມັນເຮັດໃຫ້ກ້ວຍຕາຍພາຍເນາະພີ່ນ້ອງ ໃບເຫຼືອງເນາະພີ່ນ້ອງ. ຕ້ອງຂຸດອອກເນາະພີ່ນ້ອງ ຂຸດອອກແລ້ວກະພັກຫຼຸມໄວ້ກ່ອນເນາະພີ່ນ້ອງ ແລ້ວກະຄ່ອຍເອົາໜໍ່ໂຕອື່ນມາປູກໃສ່ໃໝ່ເນາະພີ່ນ້ອງ. ກັບບັນຍາກາດຍາມເຊົ້າໆພີ່ນ້ອງ ຊ່ວງນີ້ກະບໍ່ຄ່ອຍໄດ້ຖ່າຍຄລິບ ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວໄພແດ່ເດີພີ່ນ້ອງ. ຝາກຄອມເມັນເຂົ້າມາທັກທາຍກັນໄດ້ພີ່ນ້ອງ ຢູ່ສວນຄືເກົ່າພີ່ນ້ອງ. ບັນຍາກາດຍາມເຊົ້າໆພີ່ນ້ອງ ອາກາດກະບໍ່ໜາວປານໃດເນາະພີ່ນ້ອງ ກຳລັງດີເນາະພີ່ນ້ອງ. ໂອເຄພີ່ນ້ອງ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ນີ້ເນາະພີ່ນ້ອງ ເຮົາຊິມາຂຸດອອກເນາະ ເພາະວ່າມັນຕາຍພາຍເນາະ. ເຫັນໜໍ່ງາມໆແບບນີ້ ບັດພໍມັນໃຫຍ່ຂຶ້ນມາສ່ຳໜຶ່ງມັນກະເຫຼືອງເນາະພີ່ນ້ອງ ໃບມັນກະຊິເຫຼືອງ ມັນກະຕາຍເນາະ. ຕ້ອງຂຸດອອກເບິດ ຂຸດຫົວມັນອອກເບິດເນາະພີ່ນ້ອງ. ໜໍ່ຊຸມນີ້ຂຸດອອກຈົນເບິດເນາະພີ່ນ້ອງ ແລ້ວກະພັກຫຼຸມໄວ້ເນາະ ບັດນັ້ນກະຈັ່ງມາປູກໃໝ່ພີ່ນ້ອງເອີຍ. ບັນຍາກາດຢູ່ສວນພີ່ນ້ອງ ບໍ່ຕົ້ນນີ້ພີ່ນ້ອງ ມັນຕາຍພາຍເນາະ ມັນຊິເປັນແບບນີ້ ກ້ວຍມັນຕາຍພາຍພີ່ນ້ອງ. ນີ້ ໃບມັນກະຊິເຫຼືອງແຫ້ງເນາະພີ່ນ້ອງ. ແບບນີ້ເບິ່ງໜໍ່ມັນໂຕຂຶ້ນມາໃໝ່ກະຄືງາມຢູ່ພີ່ນ້ອງ ແຕ່ວ່າບັດເວລາມັນໃຫຍ່ຂຶ້ນມາອີກຈັກໜ້ອຍມັນກະຊິເຫຼືອງເນາະ ເລີ່ມເຫຼືອງພີ່ນ້ອງ. ຕ້ອງຂຸດອອກຢ່າງດຽວເນາະພີ່ນ້ອງ ຂຸດອອກແລ້ວກະຄ່ອຍເອົາໜໍ່ໂຕທີ່ຕົ້ນມັນບໍ່ຕາຍພາຍເນາະພີ່ນ້ອງ ມາປູກເນາະ ເພາະວ່າໂຕນີ້ມັນມີເຊື້ອລາແລ້ວພີ່ນ້ອງ. ດຽວມັນກະລາມມາໃສ່ໜໍ່ໂຕໃໝ່ເນາະ ເຮົາຕ້ອງຂຸດອອກເນາະ ນະພີ່ນ້ອງ. ຕາຍຫຼາຍຕົ້ນຢູ່ພີ່ນ້ອງ ທາງຝັ່ງເບື້ອງນັ້ນອີກເນາະ ຕາຍຫຼາຍຕົ້ນຢູ່ ຕ້ອງຂຸດອອກໃຫ້ເບິດພີ່ນ້ອງເອີຍ. ບັນຍາກາດຢູ່ສວນຄືເກົ່າພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ຕົ້ນໄມ້ກຳລັງເລີ່ມໃຫຍ່ເນາະພີ່ນ້ອງ ຕົ້ນໄມ້ກະປູກໄດ້ປີກວ່າແລ້ວພີ່ນ້ອງເອີຍ. ນີ້ເດ້ ນີ້ກ້ວຍໂຕນີ້ກະດີ ນີ້ກ້ວຍໂຕນີ້ງາມຢູ່ເນາະພີ່ນ້ອງ ເພາະວ່າມັນບໍ່ຕາຍພາຍເນາະ. ໂຕນີ້ກະຫອມເນາະ ຫອມບົວ ໂຕນີ້ກະຫອມແດງ ເອົາຫອມແດງມາປູກພີ່ນ້ອງ ມາລອງເບິ່ງວ່າມັນຊິເປັນຫົວຢູ່ບໍ່ເນາະ. ນີ້ຫອມແດງໂຕນີ້ ໂຕນີ້ຫອມບົວເນາະ ຫອມບົວທຳມະດາ. ໂຕນີ້ຊື້ຫົວຫອມແດງມາແຕ່ຕະຫຼາດເນາະພີ່ນ້ອງ ກະເລີຍເອົາມາລອງປູກໃສ່ພີ່ນ້ອງ. ໂອເຄເນາະພີ່ນ້ອງ ຫວາຍກະເລີ່ມໃຫຍ່ແລ້ວພີ່ນ້ອງ ຫວາຍເນາະ ຫວາຍມີຢູ່ປະມານ 10 ກວ່າຕົ້ນເນາະພີ່ນ້ອງ. ຫວາຍເຈ້ເພິ່ນສັ່ງມາປູກເນາະ ຕອນເອົາມາຕົ້ນນ້ອຍໆໜຶ່ງແຫຼະພີ່ນ້ອງເອີຍ. ນີ້ກະໃຫຍ່ແລ້ວເນາະ ພໍຕັດໄດ້ແລ້ວເນາະ. ເຈ້ເພິ່ນມັກແກງຫວາຍເນາະ ແຕ່ວ່າສຳລັບເຮົາ ເຮົາບໍ່ມັກເນາະ ເນາະພີ່ນ້ອງ. ຫວາຍທີ່ປູກໄດ້ປີກວ່າພີ່ນ້ອງ ໃຫຍ່ນະ ແລ້ວກະມັນກະແຕກໜໍ່ຂຶ້ນມາໃໝ່ເນາະ. ນີ້ ທາງຂ້າງເບື້ອງນີ້ພີ່ນ້ອງ ແຕກໜໍ່ຂຶ້ນມາ ໃຫຍ່ເລີຍພີ່ນ້ອງເອີຍ ຫຼາຍຕົ້ນຢູ່ເນາະ. ຫວາຍນີ້ກະ ນີ້ກະຫວາຍພີ່ນ້ອງ ແຕກໜໍ່ຂຶ້ນມາສອງໜໍ່ແລ້ວຕົ້ນນີ້. ນີ້ກະຕົ້ນໝາກເມົາເນາະ ຂຸດເອົາຢູ່ໃນປ່ານີ້ແຫຼະມາປູກພີ່ນ້ອງ ໝາກເມົາຕາຄວາຍເນາະ ໝາກເມົາໃຫຍ່. ນີ້ກະຕົ້ນໝາກໄຟພີ່ນ້ອງ ໂຕນີ້ກ້ວຍ ກ້ວຍຫຍັງ ກ້ວຍໄຂ່ ກ້ວຍຫອມບໍ ເຮຍເພິ່ນສັ່ງມາພີ່ນ້ອງ ສັ່ງມາປູກນຳຫຼັງເນາະ ເລີ່ມງາມແລ້ວພີ່ນ້ອງເອີຍ. ນີ້ລະພີ່ນ້ອງ ບັນຍາກາດຢູ່ສວນກະດີ ບັນຍາກາດຍາມເຊົ້າໆ. ນີ້ກະຕົ້ນລິ້ນຟ້າເນາະ ຫຼືວ່າໝາກລິ້ນໄມ້ນັ້ນແຫຼະພີ່ນ້ອງເອີຍ. ປູກແຕ່ເຫິງແລ້ວນານໃຫຍ່ຂະໜາດພີ່ນ້ອງເອີຍ. ກ້ວຍໂຕນີ້ກະງາມຢູ່ພີ່ນ້ອງ ເຄືອນີ້ກະເນາະ ເຫັນເດ້. ດຽວຊິຫົດຜັກຫອມກ່ອນພີ່ນ້ອງເອີຍ ຫົດຜັກຫອມແລ້ວກະຈັ່ງຊິມາຂຸດເຫງົາກ້ວຍອອກເນາະ ແລ້ວກະຝັກຫຼຸມໄວ້ຈັກອາທິດໜຶ່ງຈັ່ງຊິປູກໃໝ່ພີ່ນ້ອງ. ຂຸດແລ້ວກະຝັກຫຼຸມໄວ້ກ່ອນເນາະ ຊິມາຫົດຜັກຫອມກ່ອນ. ອນນີ້ກໍຂຸດແລ້ວແລ້ວເນາະພີ່ນ້ອງ ຂຸດຫົວຂຸດໜໍ່ມັນອອກເບິດແລ້ວເນາະ ກະຊິພັກຫຼຸມໄວ້ຈັກອາທິດໜຶ່ງເນາະ ຊິມາປູກໃໝ່ນີ້ ຂຸດອອກເບິດແລ້ວພີ້ ຫົວມັນຢູ່ພີ້ ຂຸດອອກເບິດພີ່ນ້ອງເອີຍ ເພາະມັນເປັນເຊື້ອລາເນາະ ນີ້ເດ້ ມັນເປັນເຊື້ອລາ ຄັນບໍ່ຂຸດອອກ ຕົວໜໍ່ໃໝ່ທີ່ມັນເກີດມາ ມັນກະຊິເປັນເຊື້ອລາຄືເກົ່າເນາະ ເວລາມັນໃຫຍ່ຂຶ້ນມາສ່ຳໜຶ່ງ ມັນກະຊິເຫຼືອງພີ່ນ້ອງ ໃບເຫຼືອງ ໃບເຫຼືອງ ຕົ້ນເຫຼືອງເນາະ ມັນເປັນຄ້າຍໆແມງເຈາະຫັ້ນພີ່ນ້ອງ ເວລາເຮົາຕັດຕົ້ນມັນນະ ມັນເບິ່ງຄ້າຍໆມີແມງຫຍັງມາເຈາະເນາະ ເປັນເຫຼືອງໆ ເຫຼືອງໆເນາະ ແລ້ວກໍຊິໄປຂຸດຢູ່ພຸ້ນອີກເນາະ ຢູ່ພຸ້ນກໍຍັງຫຼາຍຕົ້ນຢູ່ເນາະ ດຽວຊິໄປຂຸດຢູ່ພຸ້ນ ແລ້ວກໍຟັງເບື້ອງນະພີ່ນ້ອງເອີຍ ຂຸດປູກໃໝ່ພີ່ນ້ອງ ຄັນບໍ່ຂຸດອອກມັນກໍເປັນເຊື້ອລາຄືເກົ່າເນາະ ທາງເບື້ອງນີ້ບໍ່ເປັນເນາະ ເປັນແຕ່ຕົ້ນນີ້ກັບຕົ້ນນີ້ເນາະ ຕົ້ນນີ້ກໍເປັນ ດຽວຕົວນີ້ຖ້າຕັດເຄືອມັນອອກກ່ອນເນາະ ດຽວຊິຂຸດປູກໃໝ່ເນາະ ເຫັນງາມໆແບບນີ້ ເຫັນມັນຂຶ້ນງາມໆແບບນີ້ ດຽວມັນກະເຫຼືອງເນາະພີ່ນ້ອງ ພໍໃຫຍ່ມາມັນຊິໃບເຫຼືອງເນາະ ໃບເຫຼືອງໃບຫ່ຽວແບບນີ້ ມັນກະຊິຕາຍເນາະ ວ່າ ມັນເປັນຄ້າຍໆກ້ວຍຂາດນ້ຳເນາະ ແຕ່ວ່າມັນບໍ່ແມ່ນເນາະ ເພາະມັນເປັນເຊື້ອລາພີ່ນ້ອງ ເຮົາຕ້ອງຂຸດອອກປູກໃໝ່ເນາະ ວິທີແກ້ບັນຫາມັນຕ້ອງເຮັດແບບນັ້ນເນາະພີ່ນ້ອງ ເພາະວ່າປູນຂາວກໍເຄີຍທົດລອງໃສ່ແລ້ວເນາະ ກໍຄືເກົ່າເນາະ ເອົາປູນຂາວມາໃສ່ວ່າເອົາມາຂ້າເຊື້ອລາ ມັນຄືເກົ່າພີ່ນ້ອງເອີຍ ໂອເຄພີ່ນ້ອງ ດຽວໄປຖ້າເບິ່ງຕົ້ນນັ້ນເນາະ ດຽວຊິໄປຂຸດຕົ້ນນັ້ນອີກ ຝັ່ງເບື້ອງນີ້ກໍຕາຍພາຍຫຼາຍຕົ້ນເນາະພີ່ນ້ອງ ນີ້ຕົ້ນນີ້ກໍໃສ່ປູນຂາວກໍບໍ່ຫາຍພີ່ນ້ອງເອີຍ ດຽວຊິມາຂຸດຕົ້ນນີ້ອອກພີ່ນ້ອງ ຕົວນີ້ດຽວຖ້າຕັດເຄືອມັນອອກກ່ອນເນາະ ຈັ່ງຊິຂຸດພີ່ນ້ອງ ຕົ້ນນີ້ກັບຕົ້ນນີ້ ແລ້ວກໍຕົ້ນນະ ດຽວຊິມາຂຸດຕົວນີ້ອອກກ່ອນເນາະ ຂຸດອອກແລ້ວກໍຊິປູກໃໝ່ພີ່ນ້ອງ ນີ້ຕົວນີ້ ຕາຍຫຼາຍຕົ້ນຢູ່ ຕາຍພາຍເນາະ ມັນເກີດຈາກເຊື້ອລາເນາະພີ່ນ້ອງ ດຽວຊິຂຸດຕົ້ນນີ້ກ່ອນ. ໄປໄວ້ຊອຍໃຫ້ຫ່ານພີ່ນ້ອງເອີຍ. ເນາະ ຕອນນີ້ກໍຂຸດອອກແລ້ວແລ້ວເນາະພີ່ນ້ອງ ນີ້ພີ່ນ້ອງ ຂຸດອອກແລ້ວລະ ເອົາເຫງົາມັນໄປຖິ້ມໄວ້ຝັ່ງເບື້ອງນັ້ນເນາະ ພັກຫຼຸມໄວ້ຈັກອາທິດໜຶ່ງເນາະ ຈັ່ງຊິມາປູກໃໝ່ພີ່ນ້ອງ ດຽວຊິມາອັບເດດໃຫ້ເບິ່ງບັດເວລາປູກເນາະ. ຕົວນີ້ກໍຕາຍພາຍເລີຍປ້ຳລົງເນາະ ຖ້າເບິ່ງຕົວນີ້ເນາະ ຄັນມັນຍັງລາມມາໃສ່ຕົ້ນນີ້ກໍຊິຂຸດອອກອີກຕົວນີ້ພີ່ນ້ອງ ແບບຕົວນີ້ພີ່ນ້ອງ ຕົວນີ້ມັນຕາຍພາຍ ເຮົາກໍໄດ້ປູກໃໝ່ເນາະນີ້ເນາະ ຂຸດອອກແລ້ວກໍປູກໃໝ່ເນາະພີ່ນ້ອງ. ກຳລັງປູກໃໝ່ໄດ້ອາທິດໜຶ່ງ. ເຊົາເມື່ອຍກ່ອນພີ່ນ້ອງເອີຍ ແດດດີໆ ແລ້ວກໍຊິມາຕັດກ້ວຍເຄືອນີ້ ເຄືອນີ້ກໍແກ່ແລ້ວພີ່ນ້ອງ ດຽວຊິມາຕັດກ້ວຍກ່ອນເນາະ. ເຊົາເມື່ອຍກ່ອນຄາວໜຶ່ງ. ໄປກ່ອນພີ່ນ້ອງເອີຍ ຕອນນັ້ນກໍໄດ້ຕັດລົງມາແລ້ວເນາະ ດຽວຊິຕັດເຮັດເປັນຫວີກ່ອນພີ່ນ້ອງ. ມັນຍັງບໍ່ທັນຢາກແກ່ເຕັມທີ່ເນາະພີ່ນ້ອງ ແຕ່ວ່າກໍໄດ້ຢູ່ເນາະ ພີ່ນ້ອງ. ເຄືອບັກໃຫຍ່ມັນເນາະ ມັນຍັງບໍ່ຢາກແກ່ເຕັມທີ່ປານໃດ ແຕ່ກໍໄດ້ຢູ່ ໄດ້ຢູ່. ໄດ້ຢູ່ເນາະ. ນີ້ພີ່ນ້ອງ ຫວີບັກໃຫຍ່ ມັນຫວີງາມເລີຍເນາະ ຫວີງາມເລີຍພີ່ນ້ອງເອີຍ. ຫວີບັກໃຫຍ່ພີ່ນ້ອງເອີຍ ງາມຢູ່. ຫວີງາມເລີຍພີ່ນ້ອງ. ເກົ້າຫວີພີ່ນ້ອງ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ໂອເຄພີ່ນ້ອງ.